ຖືກໂບນັດອັນນີ້ ຍັງບໍ່ໄດ້ໃສ່ເລືອດຢູ່. ໃສ່ແລ້ວ ໃສ່ແລ້ວ. ອໍ ໃສ່ແລ້ວ. ໂອ້ ຄັນວ່າຖ້າເຈົ້າຊິເມືອກໍເຂົາເອົາຫັ້ນແລ້ວ ຊິເມືອບໍ່ລະ? ໂດຍ ຄັນຊິເມືອແລ້ວນ້ອງໂທຫາເພິ່ນຕອນແລງເດີ. ເອີ ຄັນຊິເມືອລະໂທ ມາຫາ ເພິ່ນໃຫ້ອອກຢູ່ບໍ່ໝໍນະ? ເພິ່ນຊິໃຫ້ອອກຢູ່ບໍ່ລະ? ກໍໜ້າຊິເວົ້າກັບເພິ່ນຢູ່ ໄດ້ຍິນເພິ່ນວ່າຄັນເບິດເລືອດມັນບໍ່ຍາກດອກ. ໂອ້ ລະບອກອັນພໍ່ແມ່ທາງເຈົ້າລະດັງໄຟຖ້າໂລດແລ້ວຢູ່ພຸ້ນ ຕຽມຕົ້ມນ້ຳຕົ້ມໃນ ຕຽມຢູ່ຄຳແລ້ວ. ຕອນນີ້ຢູ່ກັບໃຜນ້ອງ? ຢູ່ສອງ ຢູ່ສອງຄົນ. ໂດຍ ແລ້ວພໍ່ແມ່ເດ້ ໄປໃສພໍ່ແມ່ນ້ອງຕຸກນະ? ເພິ່ນໄປເອົາເງິນຢູ່ ເພາະວ່າຫຼານເພິ່ນໂອນເງິນມາໃຫ້ ເພິ່ນ ຈັກວ່າເພິ່ນໄປເອົາເງິນກັນບໍ່ຈັກ. ຍັງບໍ່ໄດ້ໃສ່ເລືອດຢູ່. ໃສ່ແລ້ວ ໃສ່ແລ້ວ. ອໍ ໃສ່ແລ້ວ. ໂອ້ ຄັນວ່າຖ້າເຈົ້າຊິເມືອກໍເຂົາເອົາຫັ້ນແລ້ວ ຊິເມືອບໍ່ລະ? ໂດຍ ຄັນຊິເມືອແລ້ວນ້ອງໂທຫາເພິ່ນຕອນແລງເດີ. ເອີ ຄັນຊິເມືອລະໂທມາຫາ ເພິ່ນໃຫ້ອອກຢູ່ບໍ່ໝໍນະ? ເພິ່ນຊິໃຫ້ອອກຢູ່ບໍ່ລະ? ກໍໜ້າຊິເວົ້າກັບເພິ່ນຢູ່ ໄດ້ຍິນເພິ່ນວ່າຄັນເບິດເລືອດມັນບໍ່ຍາກດອກ. ໂອ້ ລະບອກອັນພໍ່ແມ່ທາງເຈົ້າລະດັງໄຟຖ້າໂລດແລ້ວຢູ່ພຸ້ນ ຕຽມຕົ້ມນ້ຳຕົ້ມໃນ ຕຽມຢູ່ຄຳແລ້ວ. ຕອນນີ້ຢູ່ກັບໃຜນ້ອງ? ຢູ່ສອງ ຢູ່ສອງຄົນ. ໂດຍ ແລ້ວພໍ່ແມ່ເດ້ ໄປໃສພໍ່ແມ່ນ້ອງຕຸກນະ? ເພິ່ນໄປເອົາເງິນຢູ່ ເພາະວ່າຫຼານເພິ່ນໂອນເງິນມາໃຫ້ ເພິ່ນ ຈັກວ່າເພິ່ນໄປເອົາເງິນກັນບໍ່ຈັກ. ເອົາ ມີແຕ່ວ່າເຄຍກັບເພິ່ນແລ້ວ ແລ້ວລະໂທມາຫາອ້າຍເດີ. ໂດຍ ໂດຍ ໂດຍ. ອໍ ເປັນໃດນ້ອງຕຸກ ແຂງແຮງຢູ່ບໍ່ຕອນນີ້? ໂດຍ ໄຄແນ່ແລ້ວອ້າຍ. ໂອ້ ດີ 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 ແຕ່ວ່ານ້ຳເກືອໄດ້ເຂົ້າຢູ່ບໍ່ຕອນນີ້? ສັນຍານທາງອ້າຍກໍບໍ່ຄ່ອຍດີປານໃດ. ເອົາ ມີແຕ່ວ່າພຸ້ນລະ ຄັນວ່າໄດ້ອອກມາໄດ້ເມືອກໍໂທຫາເດີ ອ້າຍຊິແລ່ນເຂົ້າຮັບເອົາ. ໂອເຄ ໂອເຄຊະ. ເອົາ ໂອເຄ ຕາມນັ້ນລະ ມີຫຍັງກໍໂທມາ. ແມ່ນຫຍັງບໍ່? ຮະ? ໂອ້ຍ ທາງອັນຜົວນ້ອງຕຸກເພິ່ນນັ້ນຮ້ອນໃຈ ເທື່ອຢາກເມືອເດ້ ບໍ່ມີລົດ ເອົາເງິນແດ່ເດີ ເພິ່ນກໍເລີຍ ເອົາເງິນແດ່ ເພິ່ນກໍເລີຍໂທມາ. ລອງເລົ່າ ສະບາຍດີກ່ອນນະ. ສະບາຍດີ. ກ່ອນອື່ນສະບາຍດີ FC ເບິດທຸກຄົນ. ໂດຍ ວ່າໃດນີ້ ຢາກຮູ້ເລື່ອງໃດ? ແມ່ນ ໃຫ້ບ່າວວຽງສຳພາດແລ້ວ ເພາະວ່າ ເອົ້າ ບ່າວຈ້ອຍ ເອົ້າ ບ່າວຈ້ອຍ ຖືກເລກບໍ່ຈັກ ຖືກເລກບໍ່ຈັກ ບ່າວຈ້ອຍ ບ່າວຈ້ອຍຖືກເລກ ມີຄົນໂທເຂົ້າບໍ່ ບ່າວຈ້ອຍ? ເອົາ ເປັນ ໃດ ບ່າວຈ້ອຍ ປອດໄພແລ້ວບໍ່? ບໍ່ໄດ້ໂທມາ ມັນຊິລົບກວນສຽງບ່າວຈ້ອຍ. ບ່າວຈ້ອຍໄປຮັບຢູ່ນອກພຸ້ນ ໄລ່ບ່າວຈ້ອຍໄປກ່ອນ. ນີ້ ບ່າວຈ້ອຍໜີ ບ່າວຈ້ອຍໜີໄປ ໄລ່ບ່າວຈ້ອຍໜີ. ຊິຖາມເລື່ອງນ້ອງຕຸກ ກຳລັງເປັນຫ່ວງເນາະ. ບໍ່ໄດ້ ແມ່ນ FC ຫຼາຍຄົນເພິ່ນກໍລໍເບິ່ງຢູ່ເດ້ເນາະ ບ່າວໂອລິ. ແມ່ນ ທີ່ນີ້ເພິ່ນໂທມາບໍ່? ແມ່ນ ເພິ່ນໂທມາ ຕອນເພິ່ນ ຫຼັກໆແລ້ວເພິ່ນກໍຢາກໂທມາຂໍຄວາມຊ່ວຍເຫຼືອຫັ້ນລະ ແຕ່ວ່າເພິ່ນຖາມວ່າຕອນແລງຊິເຂົ້າມາຢູ່ບໍ່ ເພິ່ນ ອໍ ແມ່ນ ເພິ່ນກໍເກງໃຈ. ເຮົາກໍຖ້າບໍ່ມີວຽກຫຍັງ ເຮົາກໍບໍ່ຢາກເຂົ້າໄປແລ້ວ ເຮົາກໍບໍ່ໄດ້ມີງານໄປມອບເນາະ. ແມ່ນ ອັນນີ້ເພິ່ນໂທຂໍຄວາມຊ່ວຍເຫຼືອ. ຄັນວ່າເພິ່ນໂທມາຂໍຄວາມຊ່ວຍເຫຼືອແບບນີ້ ເຮົາກໍຕ້ອງໄປແລ້ວ ເພາະວ່າອີ່ຕົນນ້ອງເພິ່ນເດ້. ແມ່ນ ປະຕິເສດບໍ່ໄດ້ເດ້ ເຮົາເປັນສາຍບຸນເນາະ. ແມ່ນ ນ້ອງເພິ່ນ ແມ່ນ ນ້ອງເພິ່ນກໍບໍ່ມີຜູ້ເພິ່ງຫັ້ນນະ. ໂດຍ ຄັນຊິເອົາລົດໄຖຕັ້ງແຕ່ເຮືອນເພິ່ນໄປຮັບ ຈັກມື້ ໂອ້ ພໍດີຕຳຫຼວດຈັບລົງສະຫວັນເນາະ ຂັບລົດໄຖລົງສະຫວັນ ຕຳຫຼວດຈັບໄດ້ຕູ້ເອີຍ. ຈັບແຫຼະ ນີ້ລະ ຕອນແລງລໍຟັງເພິ່ນອັນຄຸຍກັບໝໍກັບແພດແລ້ວກ່ອນ. ເພາະວ່າເມືອກິນຕົ້ມຮາກຢົມຮາກຢາພື້ນເມືອງເຮົາ ເພື່ອ ເວົ້າງ່າຍໆວ່າຢູ່ໄພຢູ່ກຳແບບບ້ານເຮົາປົກກະຕິ. ແມ່ນ ແບບວ່າຕາມຮີດຄອງບ້ານເມືອງເຮົາແຫຼະ. ຄົນນ້ອຍເຮົາກໍມາສົ່ງແລ້ວເນາະ. ຄົນນ້ອຍເຮົາມາສົ່ງໄວ້ແລ້ວ ເຈົ້າເຫັນແລ້ວບໍ່ຄລິບ? ເຫັນຢູ່ ຫັ້ນເດ້. ເຮົາມາສົ່ງໄວ້ ພໍ່ແມ່ ໂອ້ ເປັນຕາແພງແທ້ໄດ້ລູກ. ແມ່ນ ຂາວກໍຂາວ ຂາວຈັກຕິດ ໄດ້ ໜຶ່ງ ອັນໜຶ່ງມາແບບວ່າ ຄືນ້ອງຕຸກນີ້ ບາງເທື່ອບາງທີກໍເດັກນ້ອຍນີ້ຕົກເລືອດຫຼາຍເນາະ ຕ້ອງໄດ້ໄປເພີ່ມເລືອດເນາະ. ແມ່ນ ທີ່ວ່າເອົາລົງສະຫວັນນີ້ເນາະ ເພິ່ນເພີ່ມເລືອດເບິດຖົງໜຶ່ງແລ້ວ. ບັດນີ້ໄດ້ເພີ່ມອີກບໍ່? ບັດນີ້ລະຍັງຟັງເບິ່ງກ່ອນ ຍັງບໍ່ໄດ້ເພີ່ມດຽວນີ້ນະ ບໍ່ມີເງິນ. ວ່າແລ້ວ ເພິ່ນເວົ້າເພີ່ມຖົງໜຶ່ງເນາະ. ພໍແລ້ວ ຊ່ຳນັ້ນຢູ່ໄດ້. ອັນນີ້ຄືວ່າທາງ ອາດຈະພໍ່ລາວອາດຈະມີຜູ້ໂອນເງິນມາຊ່ວຍ ຫຼືວ່າຍາດພີ່ນ້ອງ ຫຼືວ່າຢືມ ຫຼືວ່າແນວໃດ ເຮົາກໍຍັງບໍ່ຮູ້ລາຍລະອຽດເນາະ. ແມ່ນ. ຕາມທີ່ວ່ານ້ອງເພິ່ນເວົ້າເມື່ອກີ້ນີ້. ແມ່ນ ໜ້າຈະຢືມຫັ້ນລະ. ໃຫ້ຄິດວ່ານ້ອງແຕກໍໂທມາພຸ້ນ ເປັນຫ່ວງນ້ອງແຮງລາວນະ ເຖິງວ່າຈະເປັນແນວໃດກໍນ້ອງ ລາວຮັກແພງນ້ອງ. ນ້ອງແຕ ລາວໂພສຮູບຫຼານລາວລົງ. ກິນນີ້ບໍ່? ໃສ ນ້ອງແຕລາວອັນໄຄແນ່ແລ້ວບໍ່ ອາການລາວ? ລາວຍ່າງໄດ້ແນ່ລະໄດ໋. ອໍ ໄຄແນ່ແລ້ວ. ແມ່ນ. ທີນີ້ ບ່າວວຽງໄຊສຳພາດຈົນຈົບຄລິບແລ້ວເດ້. ເອີ ຈົບຄລິບແລ້ວແຫຼະດຽວນີ້ນະ. ສຳພາດ ທີນີ້ເບິ່ງ ຊຸມເຈົ້ານະຫາກໍໄປມື້ເຊົ້ານີ້ ເພິ່ນ ຫຼັງຈາກເພິ່ນໂທໃສ່ມື້ຄືນນີ້ນະ. ບໍ່ ໂທໃສ່ ໂທໃສ່ ຕອນເຊົ້າແລ້ວກໍ ຕອນເຊົ້າເລີຍບໍ່? ແມ່ນ. ໂທຕອນເຊົ້າໄປເລີຍບໍ່? ໂທວາງສາຍແລ້ວ ຂ້ອຍໜ້າຕາກໍບໍ່ໄດ້ຊ່ວຍ ໄປເລີຍ ແລ້ວກໍບໍ່ໄດ້ຟັນ ໄປອອກເລີຍ. ຂ້ອຍໃນມຸ້ງບໍ່ກໍນະ. ໂດຍ ໄປປຸກເອົາບ່າວໂອລິໃນມຸ້ງເລີຍ. ອໍ ໄປຮອດເລີຍ ແຕ່ເດິກໆ ຕາເວັນມັນກໍໄປ ໄປຫາແຕ່ທັງພໍ່ແມ່ແມ່ນຫຍັງ ທັງປູ່ທັງຍ່າທັງຫຍັງກໍບໍ່ມີເງິນເລີຍບໍ່ ເຫັນໃນຄລິບ. ໂຍ ເພິ່ນວ່າແນວນັ້ນແລ້ວ ວ່າໃສ່ປູ່ກໍວ່າບໍ່ມີ ວ່າໃສ່ຍ່າກໍບໍ່ມີ. ບ່າວບອດເປັນແນວໃດຈັ່ງຕັດສິນໃຈໄປຊ່ວຍ ຫຼືວ່າແນວໃດ? ອັນນີ້ກໍໃນຖານະອັນສາຍບຸນເນາະ ເຮົາກໍເປັນຄົນທີ່ຊອບຊ່ວຍເຫຼືອຄົນ. ໂດຍ. ອີກຢ່າງຕົວເອງກໍພໍມີລົດຢູ່ຫັ້ນນະ ເພາະວ່າຄິດໃສ່ນ້ອງເພິ່ນກໍບໍ່ມີຜູ້ເພິ່ງແລ້ວຫັ້ນນະ. ຄັນມັນອອກກົບມື້ນີ້ນະ ຂ້ອຍອັນນັ້ນຢູ່. ຖືກບໍ່? ບໍ່. ມີ FC ຄອມເມັນຖາມປ້າຍລົດຂ້ອຍແນວໃດ. ຂ້ອຍບອກໄປວ່າ 8224. ມັນມີສູນບໍ່? ບໍ່. ເອີ ມັນອອກໄປໄດ້ 02 ມື້ກີ້ນີ້ເນາະ ຄຳຊິແມ່ນໄດ໋ ຂ້ອຍເບິ່ງໃນອັນນີ້ ມັນກໍ ຄັນອອກ 24 ແມ່ນຂ້ອຍເສຍໃຈ ຂ້ອຍບໍ່ໄດ້ຊື້ FC ໄທຊິຖືກຢູ່. ບໍ່ໄດ້ຊື້ກົບບໍ່? ບໍ່. ບ່າວໂອລິສົງໄສນວນກົບແລ້ວນີ້ເນາະ. ສົງໄສຢູ່ດຽວນີ້. ບໍ່ໄດ້ຊື້. ເພິ່ນຢ້ານບ່າວຈ່ອຍກິນນ້ຳຮ້ອຍບໍ່? ບໍ່ໄດ້ເລົ່າພວກນີ້ເລີຍໄດ໋. ແມ່ນບໍ່ບ່າວຈ່ອຍ? ແມ່ນແລ້ວ. ນັ້ນເດ້. ບໍ່ໄດ້ເລົ່າເລີຍເດ້. ນີ້ລະບ່າວໂອລິ ສາເຫດທີ່ຂ້ອຍຕັດສິນໃຈວ່າຍື່ນມືເຂົ້າຊ່ວຍເຫຼືອ ກໍເວົ້າໂລດ ອະທິບາຍໃຫ້ FC ເພິ່ນຟັງໂລດ. ຂ້ອຍນະໄດ້ໄປສຳພາດມື້ນັ້ນນະ ສຳພາດນ້ອງສຸກ ສົມມຸດເກີດລູກເກີດເຕົ້າ ໃຫ້ເຈົ້າຊິເອົາລົດໃຫ້ໃສໄປນີ້ ຂ້ອຍຖາມນະ. ເອົາ ອັນນີ້ກໍເລີ່ມຕົ້ນເລີຍ ເພາະວ່າດ້ວຍຄວາມທີ່ແຕ່ເຮົານີ້ເປັນສາຍບຸນຢູ່ແລ້ວລະ ສາເຫດທີ່ເປັນຫຍັງ ຄືບາງຄົນກໍວ່າ ເອີຍ ທີມງານນີ້ເປັນຫຍັງຢາກເຂົ້າໄປຫຍຸ້ງເລື່ອງນີ້ ບໍ່ແມ່ນຈັ່ງຊັ້ນນະ ຢາກໃຫ້ເຈົ້າອະທິບາຍເນາະ. ໝູ່ຂໍຄວາມຊ່ວຍເຫຼືອ ບັດແຖມອີກຢ່າງຄົນເຮົາເຄີຍຮູ້ຈັກເນາະ. ໂດຍ. ນ້ອງເພິ່ນວ່າທຸກຍາກ ເຮົາກໍເຫັນ ຊ່ຳເຫັນຫັ້ນແຫຼະ. ແມ່ນ. ບໍ່ໄດ້ມີພຽງ ເຮົາກໍໃນຖານະຄົນຄືກັນ ເຮົາກໍອີ່ຕົນ ອີກຢ່າງເຮົາກໍສາຍຊ່ວຍເຫຼືອຄົນຢູ່ແລ້ວນະ ບ່າວວຽງ. ແມ່ນໆ. ເນາະ ເຖິງຊິບໍ່ມີຜູ້ໃຫຍ່ໃຫ້ເປັນສະພານບຸນກໍຢ່າຕາມ ເຮົາເຮັດດ້ວຍໃຈ. ເຮັດດ້ວຍໃຈ ເຮັດແລ້ວກໍຊ່ວຍຊ່ຳທີ່ເຮົາຊ່ວຍໄດ້. ແມ່ນ. ເຮົາກໍບອກນ້ອງຕຸກໄປແລ້ວວ່າ ອ້າຍຊ່ວຍແຕ່ພາໄປພາມາ. ແມ່ນ. ຕູ້ຄຳໄພເລື່ອງລົດ ເອົາເລັບງູ ບໍ່ ເອົາເລັບງູນີ້ ບາງໄພວ່າຊື້ເລັບງູ. ເອີ ຖືກຕ້ອງ ຕູ້ຄຳໄພ ແລ້ວແມ່ນອັນນີ້ຕູ້ຄຳໄພ. ອອກແລ້ວບໍ່? ອອກແລ້ວ ແຕ່ພໍ່ມັນຍັງຊວນໝູ່ໄປກິນສະປອນເຊີເນາະ. ບ່າວຈ່ອຍ ບໍ່ໃຫ້ຕູ້ຄຳໄພແລ້ວເດ້ ບ່າວຈ່ອຍ. ຊື້ 92 ອອກ 72 ບ່າວຈ່ອຍເຮັດ ແລ້ວບໍ່ໄດ້ກະເທີບເຈົ້າ. ໂອ້ຍ ບໍ່ເປັນຫຍັງບ່າວຈ່ອຍ ດຽວແມ່ໆ FC ເພິ່ນກໍເບິ່ງໃນຄລິບນີ້ແຫຼະ ທີມງານເຮົາກຳລັງລະດົມທຶນຊ່ວຍກັນ. ຂ້ອຍຮັບໄກ່ໄປສູ່ຂວັນຂ້ອຍເນາະ. ແມ່ນ. ຂ້ອຍຮັບ ເອົາ ຄົນປູນຄົນປີນກໍໄດ້ນະ ຊ່ວຍກັນນະ ຄະແນນວ່າມີທີມງານຊ່ວຍກັນ ສາມັກຄີກັນ. ດຽວນີ້ນະ ລໍໂທລະສັບຢູ່ໄດ໋ນີ້. ລໍໂທລະສັບຫຍັງ? ໂທ ຜົວນ້ອງແຕ່ເພິ່ນນັ້ນແຫຼະ ນ້ອງຕຸກເນາະ. ອໍ ນ້ອງໄຊໂທມາ. ເອີ ນ້ອງໄຊເພິ່ນຊິໂທໃຫ້ໄປຮັບເອົາ. ແມ່ນ ເຮົາກໍໃຫ້ເພິ່ນຄຸຍກັບໝໍໃຫ້ມັນແນ່ຊັດກ່ອນ. ແມ່ນ. ແຕ່ທາງອັນພໍ່ຂອງນ້ອງອັນຕຸກເຂົ້າມາກ່ອນ. ເພິ່ນກໍບອກແນວນີ້ແຫຼະວ່າ ໃຫ້ໄປແລ່ນແດ່ ນ້ອງແຕ່ເພິ່ນເວົ້າເຊົ້ານີ້ນະ ໄປແລ່ນໃຫ້ແດ່ອ້າຍ ວຽກການມັນບໍ່ມີຜູ້ເປັນນະ ເຮົາພັດຊິແລ່ນບໍ່ໄດ້ ເງິນເຮົາບໍ່ມີຈັກກີບ ເຮົາກໍບໍ່ກ້າແລ່ນແລ້ວເນາະ ບ່າວວຽງ. ໂດຍ. ເຮົາກໍຢາກອາຍໄປແລ່ນແລ້ວ ໄປແລ່ນແລ້ວພັດບໍ່ໄດ້ມີເງິນ. ໂດຍ. ຫັ້ນນະ ທາງແລ່ນນະມັນແລ່ນໄດ້ ຖ້າເງິນບໍ່ມີ ຕີນລົດມັນກໍບໍ່ແລ່ນເນາະ ໃສ່ນ້ຳມັນເດ້. ແມ່ນ ຂ້ອຍແລ່ນໄດ້ເລື່ອງລົດນະ ແຕ່ວ່າໄປແລ່ນວຽກໃນຫັ້ນນະ ເພາະວ່າຂ້ອຍໃຊ້ແລ້ວນ້ຳມັນເຊົ້ານີ້ 500,000 ເພື່ອແລ່ນສົ່ງວຽກອັນນີ້ໂດຍສະເພາະວ່າ. ເນາະ ຈັກຊິເຮັດແນວໃດກັບເລື່ອງນີ້ເນາະ. ແມ່ນ ຊ່ອຍສຸດຄວາມສາມາດທີມງານເຮົາລະ. ອັນນີ້ກໍບໍ່ໄດ້ແມ່ນວ່າໄປຫາແສງຈັ່ງຊັ້ນຈັ່ງຊີ້ເດ້ ຄື FC ບາງທ່ານເພິ່ນກໍບໍ່ເຂົ້າໃຈນຳເຮົາເນາະ. ແມ່ນ. ເພິ່ນວ່າເຮົາໄປຫາແສງ. ແທ້ຈິງບໍ່ແມ່ນ ເພິ່ນຂໍຄວາມຊ່ວຍເຫຼືອເຮົາ ຄັນເຮົາບໍ່ຊ່ວຍນັ້ນຕິ ເຮົາຊິເປັນບາບ. ໂດຍ. ແມ່ນລະບໍ່? ແມ່ນ. ບໍ່ທັນແຈ້ງຄັກ ນ້ອງຕຸກໂທຖາມ ອ້າຍ ນ້ອງເຈັບທ້ອງ. ຄືວ່າເວົ້າງ່າຍໆວ່າຖືກຊ່ວງຈັງຫວະທີ່ເຈົ້າເຂົ້າໄປເອົາເງິນໃຫ້ບໍ່ມື້ນີ້? ແມ່ນ ຖືກຊ່ວງເລີຍ. ກໍຖືກຊ່ວງໂລດ. ເປັນບຸນຂອງນ້ອງເນາະ. ແມ່ນ ເປັນບຸນຂອງນ້ອງແດ່ແຫຼະ ກັບລູກໃນທ້ອງເພິ່ນຫັ້ນແຫຼະ ຄືວ່າເຂົ້າໄປບໍ່ໄດ້ ແຕ່ກີ້ກໍບໍ່ໄດ້ມີຜູ້ໃຫຍ່ເພິ່ນໃຫ້ເຂົ້າເນາະ. ເຫິງເຕີບແລ້ວເນາະ. ເຫິງເຕີບລະ. ເຫິງເຕີບແຫຼະ ທີ່ວ່າເລື່ອງມັນຂີ້ຄາຍລົງໄປນີ້ກະ ແລ້ວວ່າມີຜູ້ໃຊ້ເຂົ້າໄປເນາະ. ແມ່ນ. ເຮົາກໍບໍ່ຢາກເຂົ້າໄປແລ້ວ ເຮົາກໍຢ້ານດຣາມາເດ້ເນາະ. ໂດຍ ບ່າວວຽງ ແລ້ວເຂົ້າໄປພັດວ່າບໍ່ຮອດ 3 ມື້ 9962 ເປັນແນວໃດຈັ່ງວ່າປຶບປັບໂລດ 972 ວ້າຍ ບ່າວຈ້ອຍ ບ່າວຈ້ອຍ ໂອ້ຍ ຜິດຫວັງ. ບ່າວຈ້ອຍ ຜິດຫວັງບໍ່ ບ່າວຈ້ອຍ ຊັອກ. ບ່າວຄຳໄພຖືກ ບ່າວຄຳໄພຖືກແລ້ວ ບ່າວຄຳໄພ ຊັ້ນລາວຊິເອີ້ນມາກິນນຳເລາະ ເຫັນລາວຊື້ຢູ່ ຫາກລາວຊື້ 5000 ເນາະ ລາວຊື້ 5000. ແຕ່ລະຄົນບໍ່ຄືກັນ ເຮົາວ່າ ເຮົາເວົ້າຢູ່ຫັ້ນ ແຕ່ລະຄົນມັກບໍ່ຄືກັນ ເຮົາດອກວ່າຄວາຍວ່າຂຽວໄປພຸ້ນນະເຮົາ. ເຈົ້າມັກເຫຼັກໃຫຍ່ໆ. ແມ່ນ. ເຫຼັກນາກຂ້ອຍ ເພິ່ນເຫຼັກງູ. ເອົ້າ ກໍນາກກັບງູມັນກໍຄ້າຍໆ ກັນ. ເຮັດແນວໃດບາດນີ້ ມີແຕ່ວ່າລໍຟັງເບິ່ງເພິ່ນ ລໍຟັງກ່ອນ ໂທຂຶ້ນມາໃຫ້ຄຳຕອບແບບຊັດເຈນ ວ່າເພິ່ນ ແມ່ນ ແພດໝໍເພິ່ນໃຫ້ອອກແທ້ບໍ່ ແລ້ວເຮົາຈັ່ງລົງໄປເອົາ. ແມ່ນໆ. ວ່າຖ້າວ່າເຮົາຊິລົງໄປ ກັບໄປກັບມາກໍຢູ່ເນາະ. ມັນກໍອັນນັ້ນ ຄຳວ່ານັ້ນກໍແມ່ນ ຄຳວ່າລາວບໍ່ໂທມາກໍແມ່ນມື້ອື່ນບໍ່ ຊຸມເຈົ້າວ່າຊິລົງໄປຢູ່ເນາະ. ແມ່ນ ວ່າຊິໄປຮັບເອົາຢູ່ແລ້ວ ຄັນເພິ່ນບໍ່ມີລົດມາຫັ້ນນະ. ເພາະວ່າໜຶ່ງມາກໍຢາກໃຫ້ແມ່ລູກເພິ່ນໄດ້ຢູ່ນຳກັນ. ແມ່ນ. ລາງເທື່ອລູກຢາກກິນນົມເດ້ຊະເນາະ. ເວົ້າພື້ນເນາະ ບ້ານເຮົາກັບບ້ານເພິ່ນມັນຕ່າງກັນນະ. ຈັກມື້ເພິ່ນເອົາໃຫ້ກິນນົມນີ້ເຮີ້ຍ? ກິນ ອອກ ໄດ້ອອກມາກໍໃຫ້ກິນໂລດບໍ່? ປົກກະຕິ ໄດ້ອອກມາແລ້ວໃຫ້ກິນໂລດປົກກະຕິ. ຂ້ອຍຊື້ນົມກ່ອງໜຶ່ງໃຫ້ເພິ່ນ. ບໍ່? ແຕ່ວ່າມັນຊິບໍ່ມີນ້ຳໃຫ້ກິນນະ ແຕ່ວ່າໃຫ້ດູດຊື່ໆ. ເອົາຮີດເອົາຄອງມັນ ເອົາຮີດເອົາຄອງປົກກະຕິ. ເອົາ ຂ້ອຍເຄີຍເຮັດເມຍ ຂ້ອຍກໍໄດ້ລູກເນາະ. ເຄີຍເຮັດເມຍ ເຈົ້າເວົ້າພື້ນເຮັດເມຍອ້າຍນີ້. ໂອ້ຍ ຕາຍ ເນາະ ບໍ່ແມ່ນອັນນັ້ນ. ໂອ້ຍ FC ເນາະ ກໍເປັນຄລິບທີ່ວ່າເຮຮາແດ່ ແລ້ວກໍແມ່ນ ເພິ່ນ ເອົາ ຂ້ອຍນະເຮຮາ ເວົ້າເລື່ອງຈະເວົ້າກິນນີ້ເນາະ ເລື່ອງນ້ອງໄຊໂທມາ ບອກວ່າຢາກກັບບ້ານ. ແມ່ນ. ແລ້ວກໍເລື່ອງອັນເອົາແມ່ແຍກກັບນ້ອງນະ ເພາະວ່າໜຶ່ງຄືບໍ່ມີຜູ້ດູແລໄປພຸ້ນນະພີ່ນ້ອງເນາະ ຄ່າໃຊ້ຈ່າຍມັນສູງໄປ ອີກຢ່າງນະ ບ້ານເຮົານະ ເຂົາເຈົ້າແຍກກັນເລີຍກໍໄດ້ຫັ້ນນະ. ແມ່ນ. ທາງທ່ານໝໍເພິ່ນກໍວ່າ ເອົາຜູ້ນີ້ນະເມືອກ່ອນ ແນວໃດກໍແມ່ເພິ່ນນະດູແລບໍ່ໄດ້ຢູ່ແລ້ວຕອນນີ້. ໂດຍ ແມ່ນ້ອງທູ ແມ່ນ້ອງທູໂທຖາມຂ້ອຍຫຍັງນະ. ແມ່ນ. ຄິດຮອດແລ້ວ. ນີ້ກໍເນາະ ເວົ້າກິນນີ້ເນາະ. ເວົ້າລາວອັນນັ້ນ ສົງໄສລາວຢ່າລືມຊື້ນັ້ນໄດ້ ຢ່າລືມຊື້ນີ້ໄດ້ລະ. ສອນ ສຳນຽງ ເຮັດຈັ່ງໃດສະບາຍນີ້ ເຮົາໄປນຳກັນນະ ບ່າວວຽງ ໄປ ດຽວມັນຄ່ຳ. ໄປໃສນະ? ລົງໄປຮັບນ້ອງຕຸກ. ຄືຂ້ອຍເວົ້າແນ່ ໄປບໍ່ໄດ້ເນາະ ບ່າວ ເຮົາຂີ່ລົດຈັກ. ມື້ໜ້າກ່ອນເນາະ ມື້ໜ້າກ່ອນ. ອື່ນເນາະ. ມື້ໜ້າມື້ໃນແຫຼະ ຄຳວ່າເຮົານັ້ນເວົ້າບໍ່ໄດ້ໄດ໋ ມື້ອື່ນລາງເທື່ອເຮົາມີວຽກໄປທາງອື່ນເດ້ຊະເນາະ ບ່າວຈ້ອຍ. ເນາະ ບ່າວຈ້ອຍ. ແມ່ນ. ຕ້ອງໃຫ້ມັນຊັດເຈນກ່ອນເນາະ ເນາະ ບ່າວເອັດ. ມັນຊິເສຍເວົ້າເນາະ. ແມ່ນ ເຮົາຊິເວົ້າວ່າຊິໄປ ທຳໄມໄມ່ເຫັນ ມັນວ່າອີກໄດ້ FC ເພິ່ນ ຜູ້ເພິ່ນຮັກເພິ່ນກໍຍ້ອງ ອັນຜູ້ເພິ່ນບໍ່ຮັກເພິ່ນກໍເວົ້າໃຫ້ ຄື FC ວ່າຄຳຄອມເມັນຕົວໃດມັນລົບໆ ເພິ່ນກໍບໍ່ໃຫ້ສົນ ຜ່ານໄປ ແບບວ່າເພິ່ນຄອມເມັນໃນຊ່ອງເຈົ້ານະ ຂ້ອຍກໍເຂົ້າໄປເບິ່ງໄປອ່ານຢູ່. ແມ່ນໆ ເພິ່ນກໍໃຫ້ກຳລັງໃຈກັນຫຼາຍ. ແມ່ນ ບາງຄົນເພິ່ນກໍໃຫ້ກຳລັງໃຈ. ຂອບອົກຂອບໃຈຫຼາຍໆເດີ FC ຜູ້ທີ່ໃຫ້ກຳລັງໃຈເນາະ ໂດຍ ແລ້ວກໍຜູ້ທີ່ບໍ່ໃຫ້ກຳລັງໃຈກໍຂອບຄຸນຄືກັນ ທີ່ເຂົ້າມາເບິ່ງໃຫ້ ເຂົ້າມາເບິ່ງແລ້ວກໍຄອມເມັນຕັກເຕືອນເຮົາເນາະ. ແມ່ນໆ ໃນສ່ວນທີ່ເຮົາຂາດບົກຜ່ອງນະ ຕ້ອງມີຜູ້ບອກແດ່ ຜູ້ເຕືອນແດ່ ສົມມຸດວ່າເຮົາບໍ່ມີຜູ້ບອກຜູ້ເຕືອນ ລາງເທື່ອເຮົາເຮັດຜິດຢູ່ ກະເພິ່ນຊິຄິດ ເຮົານະຊິຄິດວ່າຕົວເອງນີ້ຖືກຕະຫຼອດ. ແມ່ນແຫຼະ. ຖ້າບໍ່ມີຜູ້ບອກຜູ້ເຕືອນເນາະ ຂັບລົດໄວຢູ່ກໍບໍ່ມີຜູ້ບອກ ລະໄວຢູ່ຫັ້ນໝູ່. ແມ່ນ. ບໍ່ມີຜູ້ເຕືອນເນາະ. ແມ່ນ ບໍ່ມີຜູ້ເຕືອນເດ້ ເຫັນຢູ່ຄົນບອກ ບ່າວໂອລິບອກ ເຫັນມີຜູ້ຍ້ອງຜູ້ຫຍັງ ບັດເຮັງ ເຈົ້າບັດເຮັງໄປເລີຍ ໄປຕາມນ້ຳເລີຍ ບໍ່ມີຜູ້ຫ້າມເລີຍ ມັນເປັນໄປບໍ່ໄດ້ເດ້. ຕ້ອງຊື້ແອນຕາຊິນເປັນກະລັບເນາະ. ໂດຍ. ມັນຍືນ. ຢາບາເຢັນກໍໄດ້. ມັນບໍ່ແມ່ນນັກມວຍເດ້ ຊິແຈກແອນຕາຊິນກັນຢູ່ຫັ້ນເນາະ. ເອົ້າ ຂ້ອຍເຫັນໃນອັນມວຍເດ້ ແຈກແອນຕາຊິນ. ຂ້ອຍຜິດ ໄມ່ຮັບເຢັບ. ກໍຖືວ່າດີໃຈແລ້ວ ບ່າວວຽງເອີຍ. ດີໃຈບໍ່? ນ້ອງຕຸກເພິ່ນປອດໄພທັງແມ່ທັງລູກ ທັງໆທີ່ເຂົາອາຍຸນ້ອຍ ແລ້ວພັດອັນນັ້ນ ເຈັບບໍ່ຮອດ 2 ຊົ່ວໂມງ ເຈັບທ້ອງນະ. ຄອດເລີຍ. ທັງຂ້ອຍແລ່ນໄປເອົາ ທັງໄປໂຮງໝໍນະ ແມ່ນຄອດລູກອອກມາເລີຍ ຂ້ອຍກໍງຶດຢູ່. ຄອດໃສ່ລົດຕົວນະ. ບໍ່ແລ້ວ ວ່າເພິ່ນ ຂ້ອຍແລ່ນລົດມັນຊິຮອດຊົ່ວໂມງຫຍັງເນາະ. ໂດຍ ໄປໂຮງໝໍບໍ່ຮອດຊົ່ວໂມງກໍຄອດອອກມາເລີຍ. ຄວາມໄວນະ. ເວົ້າງ່າຍໆວ່າ ບໍ່ໄດ້ວ່າຖ້າຫຼາຍມື້ ບາງຄົນນີ້ເຈັບເປັນສອງມື້ສາມມື້ພຸ້ນນະ ຈັ່ງໄດ້ຄອດ. ບາງຄົນເຫງົາເນາະ. ເຫງົາຫຼາຍເຕີບ. ນີ້ກໍເປັນການສຳພາດບ່າວບອດເນາະ. ແມ່ນ ອີກເລື່ອງລາວໜຶ່ງ ແມ່ນ ກ່ຽວກັບນ້ອງຕຸກ. ຖືວ່າຂ້ອຍຈົບຄລິບກ່ອນເດີ. ແມ່ນ. ໂດຍ. ບ່າວວຽງກໍຊິຈົບຄືກັນຫັ້ນແຫຼະເນາະ. ໂດຍ. ຈັກໜ້ອຍ ບ່າວບອດຢາກໃຫ້ຂ້ອຍຈົບດຽວນີ້ນະ. ຈັກໜ້ອຍກ່ອນ. ຈັກໜ້ອຍບໍ່? ມັນຊິຊ້ຳກັນເນາະ. ແມ່ນ. ເປັນຄລິບດຽວກັນນະ. ເອົາ ສະບາຍດີບ່າວແອນ. ເຈົ້າຮູ້ບໍ່ ບ່າວວຽງ? ຮູ້ເລື່ອງໃດ? ນ້ອງຕຸກນະເຈັບທ້ອງນະ ບໍ່ຮອດ 3 ຊົ່ວໂມງ ລວມເບິດນັ້ນ ທັງຕອນເຊົ້າ ແລ້ວກໍຕອນຄອດອອກມານະ. ຂ້ອຍລະງຶດ ໄປແມະແພດໝໍເພິ່ນຕົກໃຈແຮງແລ້ວ. ຈັກປີແລ້ວ ຜູ້ມາຄອດນີ້? ຂ້ອຍຕອບໄປວ່າ 14 15 ປີແລ້ວ ເພິ່ນວ່າ ວ້າຍ ເພິ່ນວ່າ ເອົາແລ້ວ ເພິ່ນວ່າ ໃນໃຊ້ໃບຝາກທ້ອງ ບໍ່ໄດ້ຝາກອີກ ເອົ້າ ເພິ່ນວ່າ. ເອົາແລ້ວເນາະ. ເພິ່ນກໍຊຸນລະມຸນ. ເອົ້າ ຊ່ວງນັ້ນຄືວ່າເອົາເງິນໃຫ້ຝາກທ້ອງຝາກຫຍັງຢູ່ຕອນນະ? ໂອ້ຍ ໄປແລ້ວ ລະບໍ່ມີໃບສຳມະໂນຄົວ ລະບໍ່ກ້າຝາກ. ໂອ້ ສາເຫດນະ. ໂດຍ ໂດຍ. ຫັ້ນນາ ເລີຍບໍ່ໄດ້ຝາກ. ກໍຍັງດີທ່ານໝໍແພດເພິ່ນດີໃນຫັ້ນນະ ເພິ່ນວ່າເລື່ອງຝາກທ້ອງນະ ຢູ່ນີ້ນະ ເພິ່ນວ່າມາຝາກໂລດ ບໍ່ມີເງິນກໍເຮົາຝາກໃຫ້ຟຣີກໍໄດ້ ເພິ່ນວ່ານະ. ແຕ່ກີ້ເພິ່ນເວົ້າວ່າມີແຕ່ເສຍເງິນເສຍຫຍັງ ບາງເທື່ອລະຄິດຢ້ານໄປກ່ອນ ບໍ່ຈັກຍັງບໍ່ໄດ້ໄປຮອດແພດຮອດໝໍບໍ່ຈັກ. ກໍມີແບບນັ້ນ ເນາະ. ເອົ້າ ເວົ້າບໍ່ໄດ້ເດ້ ຄົນບ້ານນອກບ້ານນາເຮົາ ບາງເທື່ອນີ້ຄິດຢ້ານໄປກ່ອນ. ແມ່ນ. ຢ້ານແຕ່ເສຍເງິນ ແຕ່ບໍ່ໄດ້ໄປຮອດແພດຮອດໝໍຫັ້ນນາ ມັນອາດຈະມີສ່ວນກ່ຽວຂ້ອງໃນໂຕນີ້. ດີໃຈແລ້ວຂ້ອຍກໍໄດ້. ໂດຍ ໂດຍ. ປອດໄພທັງແມ່ທັງລູກ. ເບົາລີແຮງເຕັກຊື້ນົມໃຫ້ ແລ້ວອີ່ຕົນຖາມມຶງກໍບໍ່ເຊື່ອ. ເນາະ ເດັກນ້ອຍເນາະ. ເດັກນ້ອຍ. ເອີ ແມ່ນ ອີ່ຕົນທັງນ້ອງຕຸກນຳຫັ້ນແຫຼະ ລາວຍັງນ້ອຍເນາະ. ເວົ້າງ່າຍໆ ຈາກຂ້ອຍນະ ບໍ່ສົນວ່າພໍ່ເຖົ້າແມ່ເຖົ້າເພິ່ນເປັນຈັ່ງໃດ ເຮົາເອົາສະເພາະໜ້າຄືເດັກນ້ອຍ ແລ້ວກະຜູ້ທີ່ເປັນຕາອີ່ຕົນ. ໂດຍ ໂດຍ. ມື້ນັ້ນນະ ພໍ່ລູກແພດເຮັດຂອງຂ້ອຍຫັກນະ ວ່າໄດ້ມາປ່ຽນ ບາດນີ້ທິດນັ້ນເຮັດຂອງຂ້ອຍຫັກນະ ໄປດຶງລີ້ນໄວ້ນັ້ນ. ເອີ ເອົ້າ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຄືບໍ່ບອດຄືຊິເມື່ອຍແລ້ວ ອືຫາອືຫາຢູ່. ສະບາຍດີເດີ ພີ່ນ້ອງເອີຍ ຜູ້ທີມງານ ຜູ້ທາງບໍ່ຈ້ອຍກະຄໍຕົກບາດ ບໍ່ຖືກເລກ. ບໍ່ຖືກເລກ ແມ່ນບໍ່ ບ່າວແອນ? ຂ້ອຍກໍບໍ່ຖືກຄືກັນ. ເຈົ້າຊື້ຫຍັງ ເຈົ້າຊື້ນະ? ຂ້ອຍຊື້ເລກໜ້າ. ຜົມຊື້ເລກງູ. ເລກງູ ບ່າວຄຳໄພບອກຢູ່ ໃຜກໍວ່າແຕ່ລາວເວົ້າເອົາເນາະ. ບໍ່ແພ້ຕູ້ຄຳໄພຊ້ຳ ງານນີ້ຍົກໃຫ້ຕູ້ຄຳໄພ ໄດ້ລາງວັນທີໜຶ່ງ ຄືກັນເນາະ. ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຄລິບຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC ເດີ ພີ່ນ້ອງເນາະ. ເວົ້າເລື່ອງນ້ອງຕຸກໄປຄອດລູກ ພີ່ນ້ອງເອີຍ. ຄອດຢູ່ພຸ້ນແຫຼະ ບາດນີ້ເລືອດຕົກຢາງອອກຫຼາຍ ແລ້ວໄປເພີ່ມເລືອດຢູ່ໂຮງໝໍແຂວງພຸ້ນເນາະ ພຽງເນາະ. ບາດນີ້ທາງທີມງານນະຊິໄດ້ລົງໄປຮັບເພິ່ນຂຶ້ນມາ ພີ່ນ້ອງເອີຍເນາະ ເພາະວ່າເພິ່ນກໍບໍ່ມີໃຜ. ກໍຄືວ່າຕິດຕໍ່ທາງທີມງານນີ້ໃຫ້ພາເຕັນພາແລ່ນ ຫຼືວ່າລົດລາງນີ້ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຄລິບນີ້ກໍຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍເດີ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.